ວິທີຂຶ້ນລົດເມແບບບໍ່ຕ້ອງຈ່າຍເງິນ ທ້າຍຄລິບມີບອກ. ມື້ນີ້ກໍຄືຊິມາຣີວິວນັ່ງລົດເມທີ່ຍັງບໍ່ເຄີຍຄິດເລີຍວ່າໃນກຸງເທບຍັງມີລົດເມແບບນີ້ຢູ່. ລົດເມທີ່ບໍ່ມີແອ ບໍ່ມີພັດລົມ ເປັນລົດເມໄມ້ແປ້ນທີ່ເຂົາເຈົ້າໃຊ້ປູເອົາເດີ. ອາດຈະຮ້ອນແດ່ ເພາະວ່າບໍ່ມີໜ້າຕ່າງປິດ ແຕ່ກໍນັ່ງສະບາຍຄືກັນ. ຂຶ້ນມາແລ້ວກໍຫາບ່ອນນັ່ງເອງເລີຍ ເພາະວ່າຖ້າມີບ່ອນວ່າງກໍໄດ້ນັ່ງ ຖ້າບໍ່ວ່າງກໍຄືໄດ້ຢືນເອົາເນາະ. ໃນລະຫວ່າງທາງກໍນັ່ງໄປ ແລ້ວກໍຊົມວິວໄປແດ່. ອີກຝັ່ງໜຶ່ງກໍຄືຈະເປັນແມ່ນ້ຳເຈົ້າພະຍາ ແຕ່ວ່າເຮົາມານັ່ງອີກຝັ່ງໜຶ່ງ ຫຼຽວບໍ່ເຫັນເລີຍ. ເຖິງລົດເມຊິເກົ່າ ແຕ່ກໍທັນສະໄໝທຸກຢ່າງ ເພາະວ່າມີໜ້າຈໍໃຫ້ເບິ່ງວ່າຮອດປ້າຍໃດແດ່ ແຖມຍັງບ່ອນນັ່ງທຸກບ່ອນ ມີບ່ອນສະແກນເງິນທຸກອັນເລີຍ. ບ່ອນນັ່ງກໍແນະນຳໃຫ້ໄປເລືອກບ່ອນຮົ່ມເດີ. ສ່ວນເຮົານັ້ນກໍຄືນັ່ງຟັງແດດ ບອກເລີຍວ່າແດດຮ້ອນແຮງ ເພາະວ່າລົດມັນຕິດເພື່ອຊິຮອດ. ພໍຂຶ້ນເນີນສະພານບ່ອນນີ້ ເຂົາເຈົ້າບອກເລີຍວ່າວິວຝັ່ງແມ່ນ້ຳເຈົ້າພະຍານະງາມແຮງ ແຕ່ຖ່າຍໃຫ້ເຫັນບໍ່ໄດ້ ເພາະວ່າຄົນມັນເຕັມລົດຫັ້ນນາ. ໃນລະຫວ່າງທາງທີ່ນັ່ງໄປກໍຊົມວິວທຳມະຊາດໄປເດີ ເຂົາເຈົ້າ ອາກາດກໍຄືດີ ເຖິງວ່າລົດຈະບໍ່ມີພັດລົມ ບໍ່ມີແອ ແຕ່ບອກເລີຍວ່າເຢັນແນ່ນອນ ເພາະວ່າລົມຕຶງໆເລີຍ. ຕອນນີ້ກໍຄືຮອດຈຸດໝາຍປາຍທາງແລ້ວ ແລ້ວກໍຈະມາສະຫຼຸບວ່າເປັນຫຍັງຄືໄດ້ນັ່ງລົດເມຟຣີ ຍ້ອນວ່າມື້ນີ້ໄປຊື້ຜ້າມາຕັດຊຸດໂຮງຮຽນ ອອກຄ່າໃຊ້ຈ່າຍກໍເລີຍບໍ່ໄດ້ເສຍ.